ຮົາມາທ່ຽວ ອູ້ ໂຕຮອກອ້າຍ ເຂົາເອີ້ນວ່າໂຕຫຍັງ? ກະລອກ ກະດອກເນາະ. ພຸ້ນ ບໍ່ຢ້ານຄົນເລີຍ. ໂອ້ ຕາແພງ ບໍ່ຢ້ານຄົນເລີຍ. ບໍ່ແມ່ນໂຕໜູໃດ໋ຫັ້ນ. ໂອ້ຍ ຕາແພງ ໂຕຮອກ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຄີຍເຫັນບໍ່ນີ້ ເອົາອາຫານໃຫ້ໂຕຮອກ. ໂອ້ໂຫ ພຸ້ນ ມັນກິນນະ ຫູປອກເປືອກອີກພຸ້ນ. ເອົາໝາກໝີໄປກິນອີກແລ້ວພຸ້ນ ກິນ. ໜ້າຮັກ ໜ້າຮັກ ເຄີຍເຫັນ ນີ້ຄືຄັ້ງແລກໃນຊີວິດເລີຍທີ່ມາເຫັນ. ໂອ້ໂຫ ຮູ້ສຶກວ່າໂຊກດີທີ່ໄດ້ມາເຫັນເນາະ. ພຸ້ນ ກິນນະ. ໂອ້ຍ ນາງຂໍກຳລັງໃຈແດ່ເດີ ຝາກທຸກຄົນກົດຕິດຕາມເປັນກຳລັງໃຈແດ່ເນາະ. ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ຄອມເມັນໃຫ້ຄວາມຄິດເຫັນເນາະ. ກໍຈະຖ້າອ່ານຄອມເມັນ ເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ບ້ານທຸກຄົນມີແບບນີ້ບໍ່? ເຄີຍເຫັນແບບນີ້ບໍ່? ເຄີຍໃຫ້ອາຫານໂຕແບບນີ້ບໍ່ເນາະ? ກິນຢ່າງອະເດັດອະລ່ອຍ. ຝາກທຸກຄົນຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ ເພື່ອເປັນກຳລັງໃຈໃຫ້ຄູອໍ ແລະ ໂຕຮອກນ້ອຍ. ພຸ້ນ ມັນກິນນະ ຕາແຊບແທ້. ເບິ່ງ ຖ້າເບິ່ງມັນກິນແລ້ວ ມັນຈະລົງມາຂໍອີກບໍ່ຫັ້ນ. ໄດ້ກິນແລ້ວກໍຂຶ້ນມານັ່ງ ທ່ານັ່ງເພິ່ນ. ໂອ້ໂຫ ໂຕຮອກພຸ້ນ ແນ່ ວ່າແລ້ວ ມັນກິນໝົດແລ້ວກໍມາຖາມກິນອີກຫັ້ນ. ຜູ້ບ່າວລາວກະມາສົ່ງອາຫານໃຫ້ໂຕຮອກກິນເນາະ. ໂອ້ ກໍດີໃຈເນາະ ທີ່ໄດ້ມາຮູ້ຈັກກັບບ່າວລາວ ແຕ່ບໍ່ທັນໄດ້ຖາມຊື່ເນາະ ຜູ້ທີ່ໃຫ້ອາຫານນີ້. ຖ້າວ່າໄດ້ເຫັນຄລິບນີ້ ຊົມຄລິບນີ້ ກໍຢ່າລືມຄອມເມັນບອກຄູອໍແດ່ເນາະ ວ່າຊື່ຫຍັງ ມື້ທີ່ວ່າໄປທ່ຽວທີ່ສວນຈະຕຸຈັກ ກະໄປນຳພີ່ໂບ້ເນາະ ພີ່ໂບ້ພາທ່ຽວ ພີ່ໂບ້ ແລ້ວກະບ່າວແຈັບ ແລ້ວກະບ່າວນ້ອຍປາກເຊເນາະ ພາມາ ແລ້ວກະມາ ພີ່ຕົ້ນກະມາຖ່າຍຄລິບນຳເນາະ ຢູ່ສວນ ມາຫຼິ້ນຢູ່ສວນເນາະ ຫຼາຍຄົນ ແລ້ວກະມາຈວບຄົນລາວນຳກັນຫຼາຍຄົນເນາະ ທີ່ມານັ່ງຫຼິ້ນ ມາທ່ຽວຊົມສວນ ເຂົາເອີ້ນວ່າສວນສາທາລະນະຫັ້ນນະເນາະທຸກຄົນ ສວນຈະຕຸຈັກ. ບໍ່ວ່າແຕ່ສວນຈະຕຸຈັກ ຫຼື ສວນສາທາລະນະຢູ່ຝັ່ງໄທ ກໍຈະມີສັດປ່າສັດນ້ຳເນາະ ມີໂຕເງິນໂຕທອງຢູ່ໃນນ້ຳ ໂຕເງິນໂຕທອງນີ້ຢູ່ທັງໃນນ້ຳ ແລ້ວກໍຢູ່ບົກເນາະ ແລ້ວກະມີໂຕນົກເນາະ ນີ້ຢູ່ນ້ຳນີ້ມີປາ ປາທີ່ແບບ ຂ້ອຍກໍບໍ່ເຄີຍເຫັນປານີ້ຈັກເທື່ອເນາະ ແຕ່ວ່າຢູ່ໃນກ້ອງນີ້ເຫັນໜ້ອຍໜຶ່ງ ແບບຕົວຈິງກະ ປາຫຼາຍ ແລ້ວກະໂຕຮອກກະຫຼາຍໆ ເບິ່ງຝຣັ່ງຕ່າງຊາດກໍຍັງມາຖ່າຍຮູບພຸ້ນຈຸ. ໂອ້ໂຫ ແບບເຫັນ ຜູ້ໃດເຫັນກໍຕະລຶງ ແບບໂຕຮອກຢູ່ປະເທດໄທ ແບບກິນອາຫານແບບບໍ່ຢ້ານຄົນຫັ້ນນະ ແບບມາຂໍກິນ ແບບເຫັນຄົນຈັບອາຫານແລ້ວແບບເຂົາແລ່ນເຂົ້າມາຫາຫັ້ນນະ ເພິ່ນກິນ. ຖ້າເປັນໝາກຖົ່ວເນາະ ເຮົາເອີ້ນໝາກຖົ່ວດິນ ກິນແລ້ວເພິ່ນມາປອກເປືອກນີ້ ສັງເກດເບິ່ງເດີທຸກຄົນ ສັງເກດເບິ່ງ ນີ້ ເຫັນບໍ່? ໂອ້ໂຫ ລີລາການກິນພຸ້ນ ສອງໂຕເນາະ ສອງໂຕ. ນີ້ຄືແບບປະທັບໃຈອີ່ຫຼີເນາະ ບອກເລີຍວ່າປະທັບໃຈອີ່ຫຼີ. ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ມາເຫັນຢູ່ຝັ່ງໄທທຸກຄົນ ເຫັນໄໝ? ມັນກິນ ມັນປອກເປືອກເລີຍນີ້ ເຫັນບໍ່ທຸກຄົນ? ມັນປອກເປືອກ ສັງເກດເບິ່ງດີໆ ມັນຈະກິນ ແລ້ວກໍກ່ອນຈະກິນມັນປອກເປືອກກ່ອນໃດ໋. ຂະໜາດຄູອໍນີ້ກິນໝາກຖົ່ວດິນບາງເທື່ອນີ້ແບບ ຖ້າມັນບໍ່ໄໝ້ເນາະ ເປືອກບໍ່ໄໝ້ຫັ້ນນະ ບາງເທື່ອຍັງກິນໄປເລີຍຫັ້ນນະ ແບບ ໂຕຮອກຍັງຫູປອກເປືອກທຸກຄົນແໝ ມັນກິນ. ຜູ້ບ່າວລາວກະຕັ້ງໃຈໃຫ້ອາຫານໂຕຮອກເນາະ. ພາສາໄທກະເອີ້ນວ່າໂຕຫຍັງເນາະ? ພາສາໄທຄອມເມັນບອກຄູອໍແດ່. ພາສາລາວເອີ້ນວ່າໂຕຮອກ ພາສາຄູອໍເອີ້ນວ່າປອກ ແບບຫັນລີນຫັ້ນນະ. ປອກ ແຕ່ບໍ່ຮູ້ວ່າພາສາອື່ນຈະເອີ້ນແນວໃດເນາະ. ພາສາທ້ອງຖິ່ນບ້ານພໍ່ແມ່ພີ່ນ້ອງເນາະ ພີ່ໆເອີ້ນວ່າຫຍັງ ຢ່າລືມຄອມເມັນບອກຄູອໍແດ່ເນາະ. ຢູ່ຕ່າງຈັງຫວັດ ຢູ່ຝັ່ງໄທ ກະມີແບບນີ້ຫັ້ນແຫຼະເນາະ. ຄູອໍເຄີຍໄປຢູ່ເຮືອນພໍ່ຮັກແມ່ຮັກ ແຕ່ວ່າຄູອໍບໍ່ເຄີຍໃຫ້ອາຫານແບບນີ້ຫັ້ນນະ ແຕ່ວ່າຢູ່ບ່ອນນີ້ຫັ້ນນະ ແບບຄືຫຼາຍ ຄົນກະຫຼາຍ ແລ້ວໂຕຮອກກະຫຼາຍ ແລ້ວກະສັດປ່ານະ ບໍ່ວ່າຈະເປັນກາດຳ ຈະເປັນນົກເນາະ ນົກນາງແອ່ນ ນົກຫຍັງກະ ໂອ້ໂຫ ຫຼາຍ ຫຼາຍໆ ໂຕເງິນໂຕທອງ ຄືແບບຫຼາຍແຮງທຸກຄົນ. ແລະ ຄືສິ່ງທີ່ມະຫັດສະຈັນ ຄືແບບ ຄູອໍມາຕະລຶງ ແບບມາອຶ້ງໃນສິ່ງທີ່ເຫັນ ຄືໂຕຮອກມາຂໍກິນອາຫານນຳຄົນ ຄືແບບບໍ່ຢ້ານຄົນຫັ້ນນະ. ໂອ້ໂຫ ຖ້າຢູ່ບ້ານຄູອໍ ແມ່ໂອມໄດ້ຫຼາຍເມນູເດີ ຊິບອກໃຫ້. ກໍຕ້ອງຂໍໂທດນຳເດີທີ່ເວົ້າຄວາມຈິງ ຄືແບບ ຖ້າຢູ່ບ້ານເຮົານະ ບໍ່ໃຫ້ເຫັນຮອຍເລີຍ ໂຕຮອກ ຄືແບບຖ້າແມ້ແຕ່ມັນໄດ້ຍິນກິ່ນເນາະ ແບບກິ່ນຄົນ ຫຼືວ່າສຽງຄົນ ມັນແລ່ນແລ້ວທຸກຄົນ ເຮົາບໍ່ໄດ້ເຫັນແລ້ວເນາະ. ນອກຈາກສະວ່າແບບເຮົາຈະໄປສຸ່ມເບິ່ງເນາະ ແບບຄ່ອຍໆເບິ່ງວ່າ ຢູ່ສວນ ຢູ່ປ່າເລິກພຸ້ນແຫຼະ ທີ່ເຮົາຮູ້ວ່າບ່ອນນີ້ຈະມີໂຕຮອກຫັ້ນນະ ແລ້ວກະສຸ່ມເບິ່ງ ແລ້ວກະມິດເນາະ ບໍ່ຕ້ອງໃສ່ສຽງຫັ້ນນະ ເຮົາຈຶ່ງຈະເຫັນ. ຖ້າເຮົາຫາຍໃຈແບບສົ່ງສຽງໃຫ້ໂຕຮອກໄດ້ຍິນນີ້ ໂອ້ໂຫ ມັນແລ່ນພຸ້ນແຫຼະ ແລ່ນບໍ່ໃຫ້ເຮົາເຫັນຮອດຮອຍມັນພຸ້ນແຫຼະ ມັນຢ້ານເຮົາຈັບມັນ. ແຕ່ວ່າຢູ່ຝັ່ງໄທນີ້ ໂອ້ໂຫ ນີ້ແຫຼະສິ່ງທີ່ຄູອໍແບບຢາກມາ ຄືແບບເຫັນແລ້ວແບບ ຄືຂະໜາດຢູ່ກຸງເທບແທ້ໆນະທຸກຄົນ ນີ້ຄືກຸງເທບມະຫານະຄອນເດີ ຢູ່ກຸງເທບມະຫານະຄອນ ສວນສາທາລະນະຢູ່ກຸງເທບ ຈະມີສັດປ່າທີ່ຢູ່ນຳຄົນໄດ້ຫັ້ນນະ ແບບບໍ່ຢ້ານຄົນນະທຸກຄົນເນາະ ແບບ ໂອ້ໂຫ ພຸ້ນ ມັນກິນນະ ໜ້າອະເດັດອະລ່ອຍຈັງເລີຍ ໜ້າຮັກມາກ. ອັນນີ້ເປັນໂຕຮອກເດີທຸກຄົນ ບໍ່ແມ່ນໂຕໜູເດີ. ພາສາລາວເອີ້ນວ່າໂຕຮອກ ແຕ່ບໍ່ຮູ້ວ່າພາສາໄທເອີ້ນວ່າໂຕຫຍັງເນາະ. ຖ້າຈຳບໍ່ຜິດ ພາສາໄທເອີ້ນວ່າກະຣອກບໍເນາະ ກະຣອກ. ຖ້າວ່າຄູອໍເວົ້າຜິດກະຂໍໂທດຂໍອະໄພນຳເນາະ. ພາສາໄທເວົ້າໂຕກະຣອກຖືກບໍ່ເນາະ? ຖ້າຖືກຄອມເມັນບອກຄູອໍແດ່ເນາະ. ຫຼາຍສິ່ງຫຼາຍຢ່າງທີ່ວ່າຄູອໍກໍຍັງບໍ່ຮູ້ເນາະ ໃນພາສາໄທກະຮູ້ ແຕ່ວ່າບໍ່ຮູ້ໝົດເນາະ. ຄືສັດແຕ່ລະໂຕຫັ້ນນະ ຄືໂຕເງິນໂຕທອງນີ້ ຢູ່ຝັ່ງລາວເຮົາເອີ້ນວ່າໂຕແລ່ນໄດ໋ເນາະ ໂຕແລ່ນ ໂຕແລ່ນ ຈະເປັນຄືໂຕເງິນໂຕທອງຢູ່ຝັ່ງໄທຫັ້ນແຫຼະ. ແລ້ວກະຄົນກະລ່າຈັບເນາະ ແບບເຄີຍເຫັນເນາະ ພຸ້ນເບິ່ງເຂົາໃສ່ຂີ້ເຫຍື້ອນະທຸກຄົນ ແບບມີເຂົາແຍກເນາະ. ອັນນີ້ສິ່ງທີ່ວ່າເຮົາມາເຫັນຢູ່ຝັ່ງໄທ ຄືແບບຢາກໃຫ້ບ້ານເຮົາຄືແບບມີເນາະ ສິ່ງໃດທີ່ເຮົາມາເຫັນແລ້ວເຮົາຢາກໄດ້ ຢາກເອົາມານຳໃຊ້ເນາະ ສິ່ງໃດທີ່ແບບເຮົາ ຄືການທ່ຽວນີ້ນະ ສຳລັບຄູອໍເນາະ ການທ່ຽວນີ້ຄືເປັນການຮຽນຮູ້ທີ່ຍິ່ງໃຫຍ່ທີ່ສຸດເນາະ ເຮົາໄດ້ມາເຫັນ ແລະ ໄດ້ມາຮຽນຮູ້ ແລະ ເຮົາກໍເອົາມາປັບໃຊ້ໃນຊີວິດປະຈຳວັນນະທຸກຄົນເນາະ. ອັນໃດທີ່ເຮົາເອົາມາໃຊ້ ນຳໃຊ້ໄດ້ໃນຊີວິດປະຈຳວັນ ເຮົາກໍເອົາມາໃຊ້ ນຳໃຊ້ເນາະ. ຄືການບໍລິການຂອງຄົນໄທນີ້ກໍສຸດຍອດເລີຍເນາະ ຄູອໍປະທັບໃຈ. ແລ້ວກະການຮັກສັດເນາະ ຮັກສັດ ແລ້ວກະໂດຍສະເພາະກະສັດປ່າເນາະ ຢູ່ນຳຄົນໄດ້ຊີ້ນະ ຄືແບບເຂົາເຈົ້າຈະບໍ່ຈັບ ແລ້ວກະບໍ່ເຮັດໃຫ້ສັດປ່າ ຫຼືວ່າສັດທີ່ເຮົາລ້ຽງຢ້ານເນາະ ຈະເປັນມິດ ແລ້ວກະຢູ່ນຳກັນ ຮ່ວມກັນໄດ້ຫັ້ນນະ. ນີ້ຄືສັດນ້ຳເດີທຸກຄົນ ນີ້ຄືປາ ມີປາໂລມາ ແລ້ວກະມີປາແບບ ປາໂລມາ ຄືປານະໂຕໃຫຍ່ໆ ທຸກຄົນ ຄູອໍເຫັນ ແຕ່ບາງເທື່ອ ບາງຊັອດຈະຖ່າຍບໍ່ເຫັນຕອນແບບມັນກະໂດດຂຶ້ນມາຫັ້ນນະ ມັນກະໂດດຂຶ້ນມາຈາກນ້ຳ ແລ້ວກະໃຫ້ຄົນເບິ່ງ ໃຫ້ຄົນເຫັນເນາະ. ນີ້ ແລ້ວກະເຂົາມາປ້ອນ ຈະມີອາຫານປ້ອນເນາະ ເຂົາຊື້ ຈະມີອາຫານປາ ແລ້ວກໍຈະມີເຂົາເອົາແຊນວິດອີ່ຫຍັງມາປ້ອນໃຫ້ປາ ແຕ່ຕ້ອງຮູ້ເນາະ ກົດຂອງສວນແຕ່ລະສວນເນາະ ສວນສາທາລະນະຢູ່ຝັ່ງໄທເນາະ ບາງສວນເພິ່ນຈະບໍ່ໃຫ້ປ້ອນອາຫານນົກ ຄືອາຫານນົກນີ້ເພິ່ນຈະບໍ່ໃຫ້ປ້ອນເນາະ ຢູ່ສວນຈະຕຸຈັກ ຢູ່ບ່ອນທີ່ຄູອໍຖ່າຍຄລິບນີ້ ເຂົາຈະບໍ່ໃຫ້ປ້ອນອາຫານນົກເນາະ ແຕ່ວ່າອັນນີ້ເຂົາປ້ອນອາຫານປາກັບໂຕຮອກນີ້ປ້ອນໄດ້ເນາະ ເຮົາເອົາອາຫານໃຫ້ໄດ້ ໃຫ້ເຂົາເຈົ້າກິນໄດ້ເນາະ ໃຫ້ໂຕຮອກກິນ. ແລະ ສິ່ງທີ່ປະທັບໃຈ ໂອ້ ຫຼາຍຢ່າງເນາະ ໂອ້ ຖະໜົນຫົນທາງ ທຸກຄົນເບິ່ງ ມີລົດໄຟເນາະ ມີລົດໄຟ ລົດໄຟລອຍຟ້າ ຄືໄດ້ເຫັນຫຼາຍສິ່ງຫຼາຍຢ່າງ ສິ່ງໃດທີ່ບໍ່ເຄີຍເຫັນຢູ່ບ້ານເຮົາກະໄດ້ມາເຫັນ ມີຄວາມຈະເລີນ ຄວາມຮຸ່ງເຮືອງເນາະ. ປາກະຫຼາຍທຸກຄົນ ຄູອໍມາເຫັນນະ ໂອ້ໂຫ ນົກນີ້ ນົກໜຶ່ງກໍມາຍາດກິນເນາະ ຍາດກິນນຳໂຕຮອກ ໂຕຮອກ ແຕ່ເຂົາວ່າບໍ່ໃຫ້ປ້ອນອາຫານນົກ ຫ້າມໃຫ້ປ້ອນອາຫານນົກ ຄູອໍເກືອບຊິປ້ອນ ຄູອໍບໍ່ຮູ້ເນາະ ຕອນທຳອິດ ແລ້ວເຂົາວ່າບໍ່ໃຫ້ປ້ອນອາຫານນົກເດີ ຄູອໍກໍບໍ່ປ້ອນເນາະ ແລ້ວກະຜູ້ບ່າວລາວກໍຖ່າຍ ປ້ອນອາຫານນົກ ເອີຍ ປ້ອນອາຫານໂຕຮອກເນາະ ບໍ່ແມ່ນອາຫານນົກ ປ້ອນອາຫານໂຕຮອກ ແລ້ວວ່າ ສາວຄູມາຖ່າຍ ໂອ້ໂຫ ຄູອໍດີໃຈທີ່ສຸດເນາະ. ປົກກະຕິຄູອໍຈະເປັນຄົນທີ່ແບບເກງໃຈເນາະ ຖ້າຈະຖ່າຍຄລິບນະ ຕ້ອງຂໍອະນຸຍາດກ່ອນນະທຸກຄົນເນາະ. ແຕ່ອັນນີ້ເພິ່ນວ່າ ມາຖ່າຍ ມາຖ່າຍວ່າຊັ້ນ ມາຖ່າຍເບິ່ງໂຕຮອກຢູ່ບ້ານ ເຂົາເຈົ້າບໍ່ຢ້ານເຮົາວ່າຊັ້ນ ເຂົາເຈົ້າກິນອາຫານເບິ່ງແມ່ ເປັນຕາແພງ. ຄູອໍກໍມາຖ່າຍ ຄູອໍກໍຂອບຄຸນຂອບໃຈຫຼາຍໆເດີ ບ່າວລາວ ທີ່ໃຫ້ຄູອໍຖ່າຍຄລິບສວຍໆງາມໆແບບນີ້ ຄູອໍໄດ້ມາຝາກມາຕ້ອນໃຫ້ພີ່ນ້ອງຊາວລາວ ແລ້ວກະທັງໃນ ແລ້ວກະຕ່າງປະເທດເນາະ ໄດ້ຊົມຄວາມໜ້າຮັກຂອງສັດປ່າຢູ່ປະເທດໄທ. ອັນນີ້ຄືປະເທດໄທເດີທຸກຄົນເນາະ. ຄູອໍດີໃຈທີ່ໄດ້ມາຮູ້ມາເຫັນແບບນີ້ນະ ສິ່ງທີ່ບໍ່ເຄີຍເຫັນກະໄດ້ເຫັນເນາະ. ຂໍຂອບຄຸນຂອບໃຈຫຼາຍໆ ທີ່ໃຫ້ຄູອໍສຳຜັດ ທີ່ໃຫ້ຄູອໍໄດ້ມາຖ່າຍ ໄດ້ມາເຫັນສິ່ງແບບນີ້ເນາະ. ຂໍຂອບຄຸນຂອບໃຈພີ່ໂບ ຫຼືວ່າໂບໂຊລາ ສຽງແຄນລາວເນາະ. ທຸກຄົນສາມາດໄປຕິດຕາມພີ່ໂບໄດ້ໃນຊ່ອງຂອງໂບໂຊລາ ສຽງແຄນລາວເນາະ. ແລ້ວກະສະຕໍຣີບ່າວແຈັບເນາະ ພີ່ບ່າວແຈັບ ມັນກິນແລ້ວມັນປອກເປືອກເນາະທຸກຄົນ ມັນໜ້າຮັກອີ່ຫຼີເນາະທຸກຄົນ. ຝາກທຸກຄົນຕິດຕາມເປັນກຳລັງໃຈເນາະ ກົດຕິດຕາມຊ່ອງຂອງຄູອໍ ແລ້ວກະກົດກະດິ່ງເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຄູອໍຫວັງວ່າຄູອໍຈະຕ້ອງໄດ້ກັບມາປະເທດໄທເນາະ ມາທ່ຽວປະເທດໄທໃຫ້ໄດ້ເນາະ ແບບມາສຳຜັດມາເບິ່ງແບບນີ້ນະທຸກຄົນ. ຄືເວລາວ່າງເນາະ ຄົນໄທເຂົາຈະມາຫຼິ້ນມາທ່ຽວ ມານັ່ງແບບຜ່ອນຄາຍອາລົມເນາະ ແລ້ວກະມາອອກກຳລັງກາຍຢູ່ສວນສາທາລະນະແບບນີ້ຫັ້ນນະ ມີບ່ອນໃຫ້ແລ່ນ ໃຫ້ຖີບລົດເນາະ ຫຼືວ່າປັ່ນຈັກກະຍານຫຼິ້ນເນາະ ເພື່ອອອກກຳລັງກາຍ. ສິ່ງທີ່ຄູອໍປະທັບໃຈຄົນໄທ ຄືແບບເວລາເພງຊາດໄທອອກມານະ ເຂົາເຈົ້າຈະຢືນເຄົາລົບທຸງຊາດ ເຄົາລົບເພງຊາດຫັ້ນນະເນາະ ເຄົາລົບເພງຊາດເຂົາເຈົ້າຫັ້ນນະ. ເວລາເພງຊາດໄທອອກ ເຂົາເຈົ້າກໍຈະຢືນເຄົາລົບເພງຊາດ ຈົບລົງ ເຂົາເຈົ້າກໍຈຶ່ງເຮັດຢ່າງອື່ນໄດ້ພຸ້ນ. ມັນກິນໝາກໝີ່ອີ່ມແລ້ວ ມັນຈະກິນໝາກຖົ່ວພຸ້ນ. ຄົນໜ້າຮັກເອົາແທ້ວ່າ ຜູ້ໃດແດ່ເຄີຍເຫັນແບບນີ້ພຸ້ນ ກິນແລ້ວກໍປອກເປືອກອີກໄດ໋ຫັ້ນເນາະທຸກຄົນ. ຝາກທຸກຄົນຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ ເພື່ອເປັນກຳລັງໃຈໃນການເຮັດຄລິບ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າສະບາຍດີ ບາຍບາຍ ກັບໂຕຮອກນ້ອຍ. ພົບກັນຄລິບໜ້າ ຈະກັບມາທ່ຽວໄທອີກ ຖ້າມີໂອກາດເນາະ. ມັນກິນ ໜ້າຮັກແທ້ເດ້ ຕາຮັກຕາແພງ ມະຫັດສະຈັນເດ້ ໂຕຮອກນ້ອຍ. ພາສາໄທເອີ້ນວ່າກະຮອກ ຖືກບໍ່? ຖ້າຖືກຢ່າລືມຄອມເມັນບອກຄູອໍແດ່ເດີ. ກິນແລ້ວກໍປອກເປືອກ ໜ້າຮັກສຸດໆ. ຜູ້ໃດມັກຮັກແບບນີ້ກໍຢ່າລືມຄອມເມັນບອກຄູອໍແດ່ເດີ. ເບິ່ງຢູ່ໃສ ຈັງຫວັດໃດ ກໍຢ່າລືມຄອມເມັນບອກແດ່. ບ່າວລາວກໍປ້ອນອາຫານໃຫ້. ເຮົາມາທ່ຽວ ໂອ້ ໂຕຮອກອ້າຍ ເຂົາເອີ້ນວ່າໂຕຫຍັງ? ກະລອກ ກະດອກເນາະ. ພຸ້ນ ບໍ່ຢ້ານຄົນເລີຍ. ໂອ້ ຕາແພງ ບໍ່ຢ້ານຄົນເລີຍ. ບໍ່ແມ່ນໂຕໜູໃດ໋ຫັ້ນ ໂຕຮອກ. ພຸ້ນ ໄປພຸ້ນແລ້ວ.